ຜູ້ໃດເລື່ອນຜ່ານມາເຫັນຄລິບນີ້ ພິມສາທຸ ກົດໄລ້ ກົດແຊ ເອົາບຸນເອົາກຸສົນນຳກັນເດີ. ສຸກສະບາຍດີສັດທາອອກຕົນຍາດໂຍມເໝິດທຸກຄົນເນາະ. ມື້ນີ້ຄູບາກະໄດ້ນຳເອົາໜັງສືທຳໃບລານອອກມາສັບຊ້ອນເນາະ. ໜັງສືນີ້ເປັນໜັງສືທີ່ວ່າຄູບາໄດ້ນຳເອົາມາເທດສະໜາໃນຊ່ວງພັນສາທີ່ຜ່ານມາເນາະ. ຫຼັງຈາກທີ່ວ່າໄດ້ເທດສະໜາໝົດແລ້ວ ກະຊິໄດ້ເອົາມາສັບຊ້ອນໄວ້ຄືນຄືເກົ່າ. ມື້ນີ້ກະຊິໄດ້ມາມ້ຽນເນາະ ໜັງສືທຳໃບລານຂອງວັດທາດພູວຽງເຮົາ. ໂຕໃດທີ່ໄດ້ເອົາມາເທດໃນຊ່ວງພັນສາແລ້ວ ກະຊິໄດ້ເອົາໄວ້, ໂຕໃດທີ່ຍັງບໍ່ທັນໄດ້ເທດ ກະຊິໄດ້ເອົາມາເທດຕໍ່ເນາະ. ອັນນີ້ເຮົາກະຫຼັງຈາກທີ່ວ່າເຮົາມ້ຽນມັດໃສ່ເປັນຜູກຮຽບຮ້ອຍເນາະ, ເລື່ອງນີ້ເປັນເລື່ອງນີ້ ເຮົາຈັດເປັນເລື່ອງເປັນເລື່ອງໄວ້ແລ້ວ ກະຊິໄດ້ເອົາເຂົ້າໄປໄວ້ຢູ່ໃນຕູ້ ເພື່ອເອົາໄວ້ເທດສະໜາໃນປີຕໍ່ໆໄປອີກເນາະ. ແລະ ສ່ວນເລື່ອງໃດທີ່ວ່າຍັງບໍ່ທັນໄດ້ເທດ ກະຊິໄດ້ນຳເອົາມາເທດຕໍ່ໆ ເພື່ອວ່າເທດສັ່ງສອນໃຫ້ອອກຕົນຍາດໂຍມຄົນລາວຊາວພຸດເຮົາໄດ້ຟັງ ແລ້ວກະໄດ້ປະຕິບັດ ເພື່ອເອົາບຸນເອົາກຸສົນນຳກັນ. ອັນນີ້ເປັນໜັງສືທຳໃບລານເດີມທີ່ວ່າພໍ່ແມ່ຄູບາອາຈານເພິ່ນໄດ້ໃຊ້ເທດສະໜາສັ່ງສອນອອກຕົນຍາດໂຍມ. ເຮົາໃນນາມລູກເຕົ້າສິດຮຽນກະໄດ້ສືບຕໍ່ເນາະ, ຫຼັງຈາກທີ່ວ່າໄດ້ນຳເອົາມາເທດແລ້ວ ກະໄດ້ມາອະນຸລັກຮັກສາໄວ້ເນາະ ເພື່ອໃຫ້ໄດ້ໃຊ້ໃນປີຕໍ່ໆໄປອີກ. ກະຝາກສັດທາອອກຕົນຍາດໂຍມເໝິດທຸກທ່ານທຸກຄົນເນາະ ທີ່ໄດ້ເລື່ອນຜ່ານມາເຫັນຄລິບນີ້ ກະຝາກທຸກຄົນກົດໄລ້ ກົດແຊ ເພື່ອເປັນບຸນເປັນກຸສົນນຳກັນ. ຝາກທຸກຄົນຮ່ວມອະນຸໂມທະນາສາທຸ ເອົາບຸນເອົາກຸສົນນຳກັນເດີ. ສາທຸ.